ເຈົ້າໜ້າທີ່ໜ່ວຍງານຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ປກສ ເມືອງແກ່ນທ້າວ ແຂວງໄຊຍະບູລີ ໄດ້ເຂົ້າຈັບຕົວຊາຍໄວລຸ້ນອາຍຸ 21 ປີ ທີ່ລັກລອບຄ້າຂາຍຢາເສບຕິດຢູ່ຖຽງນາແຫ່ງໜຶ່ງ ແລະ ເອົາຢາບ້າເປັນຄ່າຈ້າງແຮງງານຂຸດມັນຕົ້ນ ໃນວັນທີ 28 ມັງກອນທີ່ຜ່ານມາ, ໂດຍເຈົ້າໜ້າທີ່ໄດ້ກວດພົບຂອງກາງຢາບ້າຈຳນວນ 19 ເມັດ ພ້ອມທັງອາວຸດປືນສັ້ນຫັນລີ ແລະ ປືນແກັບແນວລະກະບອກ. ເຈົ້າໜ້າທີ່ ປກສ ເມືອງແກ່ນທ້າວໃຫ້ຮູ້ວ່າ ຜູ້ຖືກຫາຊື່ທ້າວສະເຫຼີມພົນ ອາຍຸ 21 ປີ ຢູ່ບ້ານຫາດແດງ ເມືອງແກ່ນທ້າວ ແຂວງໄຊຍະບູລີ. ກ່ອນການເຂົ້າຈັບຕົວຜູ້ກ່ຽວ, ເຈົ້າໜ້າທີ່ໄດ້ຮັບລາຍງານຈາກປະຊາຊົນພົນລະເມືອງດີວ່າ ທ້າວສະເຫຼີມພົນໄດ້ລັກລອບຄ້າຂາຍຢາເສບຕິດຢູ່ຖຽງນາແຫ່ງໜຶ່ງ ໂດຍມີໄວລຸ້ນຈຳນວນໜຶ່ງທ່ຽວເຂົ້າໄປຊື້ນຳຜູ້ກ່ຽວ. ຖ້າບຸກຄົນໃດບໍ່ມີເງິນຊື້ຢາບ້າ ແມ່ນໄດ້ຮັບຈ້າງຂຸດມັນຕົ້ນໃຫ້ ເພື່ອແລກກັບຢາບ້າໄປເສບ. ເມື່ອຮູ້ແນວນັ້ນ, ເຈົ້າໜ້າທີ່ໜ່ວຍງານຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ຈຶ່ງລົງກວດກາສະຖານທີ່ ແລະ ເຫັນວ່າມີຂໍ້ມູນຄວາມຈິງ. ມາຮອດວັນທີ 28 ມັງກອນ 2019 ຈຶ່ງໄດ້ເຂົ້າຈັບຕົວທ້າວສະເຫຼີມພົນ ໂດຍໄດ້ທຳການກວດຄົ້ນຕົນຕົວຂອງຜູ້ກ່ຽວ ພົບຢາບ້າຈຳນວນ 19 ເມັດ. ນອກນັ້ນຍັງໄດ້ກວດພົບອາວຸດປືນສັ້ນຍີ່ຫໍ້ຫັນລີໜຶ່ງກະບອກ ພ້ອມລູກປືນໜຶ່ງລູກ ແລະ ປືນແກັບໜຶ່ງກະບອກ ທີ່ຊຸກເຊື່ອງໄວ້ຢູ່ໃນບ່ອນນອນ ໂດຍເອົາຜ້າຫົ່ມປົກໄວ້. ຜ່ານການສອບສວນ, ຜູ້ກ່ຽວໃຫ້ສາລະພາບວ່າ ໃນວັນທີ 27 ທັນວາ 2018 ຜູ້ກ່ຽວໄດ້ເອົາເງິນໃຫ້ທ້າວເງາະ ອາຍຸ 24 ປີ ຢູ່ບ້ານເມືອງໝໍ ເມືອງແກ່ນທ້າວ ເພື່ອໄປຊື້ຢາບ້າໃຫ້ຈຳນວນ 20 ເມັດ ຢູ່ເທດສະບານເມືອງ ໂດຍໃຫ້ຄ່າຈ້າງທ້າວເງາະເປັນເງິນຈຳນວນ 50,000 ກີບ. ຜ່ານມາ, ທ້າວສະເຫຼີມພົນເຄີຍໃຫ້ທ້າວເງາະໄປຊື້ຢາບ້າມາແລ້ວສອງຄັ້ງ, ເຊິ່ງພາຍຫຼັງໄດ້ຢາບ້າມາ ແມ່ນເອົາໄວ້ຂາຍໃຫ້ກັບໝູ່ຄູ່ນຳກັນ ແລະ ໃຊ້ເປັນຄ່າແຮງງານເພື່ອຈ້າງກຳມະກອນຂຸດມັນຕົ້ນຢູ່ສວນແຄມນາໃຫ້ກັບຕົນເອງ. ທ້າວສະເຫຼີມພົນໃຫ້ການຕື່ມວ່າ ປືນຫັນລີພ້ອມດ້ວຍລູກໜຶ່ງລູກນັ້ນ ແມ່ນເປັນຂອງຜູ້ກ່ຽວແທ້, ເຊິ່ງທ້າວເຕີຍ ອາຍຸ 22 ປີ ຢູ່ບ້ານປາກຫ້ວຍ ເມືອງທ່າລີ ແຂວງເລີຍ ປະເທດໄທ ເອົາມາຂາຍໃຫ້ຕັ້ງແຕ່ເດືອນພະຈິກ 2018 ໃນລາຄາ 2,000 ບາດ. ສ່ວນປືນແກັບແມ່ນຢືມນຳທ້າວເງາະ ເພື່ອເອົາໄວ້ໄປຍິງສັດປ່າ.